ສະຫຼະອາຫານຫວານຄາວມາຖວາຍ ຕ້ອນຮັບພະເຈົ້າພະສົງທີ່ເດີນທາງມາໃນວາລະໂອກາດນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ສັດເຈ ພະຍາທະ ທຸກຂັດສະ ສັດເຈ ໂວ ທຸກຂະມາປິຍັງ ມາ ກັດຖະ ປາປະກັງ ກຳມັງ ອະວິວາຍະ ທິວາຣາຫູ ສັດເຈ ຈະ ປາປະກັງ ກຳມັງ ກະລິດສະຖະ ກະໂລທະວາ ລະໂຫ ທຸກຂະລະຫຸດຕະຍາທິ ປຸບເບ ຈາປິ ປະລາຍາຕັງ. ພະສຳມາສຳພຸດທະເຈົ້າໄດ້ຕັດພຸດທະພົດບົດນີ້ເອົາໄວ້ວ່າ ສັດເຈ ພະຍາທະ ທຸກຂັດສະ ສັດເຈ ໂວ ທຸກຂະມາປິຍັງ ມາ ກັດຖະ ປາປະກັງ ກຳມັງ ອະວິວາຍະ ທິວາຣາຫູ ສັດເຈ ຈະ ປາປະກັງ ກຳມັງ ກະລິດສະຖະ ກະໂລທະວາ ນະໂວ ທຸກຂາມຸດຕະຍາທິ ປຸບເບ ຈາປິ ປະລາຍາຕັງ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດຕິທຳບ້ານໂພນໄຊເໜືອເນາະ ຫຼືວ່າໂພນໄຊອັນດຽວກັນບໍ່? ໂພນໄຊເໜືອຕ່າງຫາກ ໃຕ້ຕ່າງຫາກຫວາ? ບ້ານດຽວກັນເນາະ ບ້ານດຽວກັນ ແຕ່ເປັນສອງຄຸ້ມເນາະ. ມື້ນີ້ກໍມີໂອກາດມາແວະວຽນອີກເທື່ອໜຶ່ງ. ປີກາຍນີ້ກໍໄດ້ມາສັນພັດຕາຫານຢູ່ບ່ອນນີ້ເທື່ອໜຶ່ງແລ້ວ ປີນີ້ກໍມາອີກຮອບໜຶ່ງ. ຍາດໂຍມກໍໄດ້ມາຕ້ອນຮັບຂັບສູ່ເປັນຢ່າງດີ ຄູບາອາຈານເຈົ້າຖິ່ນເພິ່ນກໍໄດ້ຕຽມຕ້ອນຮັບຂັບສູ່ຢ່າງດີເນາະ ກໍຂໍອະນຸໂມທະນາບຸນນຳເພິ່ນ. ກໍຖືວ່າພວກເຮົາກຳລັງເຮັດສິ່ງທີ່ເປັນປະໂຫຍດເກື້ອກູນຕໍ່ຕົນເອງ ເປັນໄປເພື່ອປະໂຫຍດສຸກແກ່ຕົນເອງ. ການຕ້ອນຮັບຂັບສູ່ຄະນະພະເຈົ້າພະສົງ ໂດຍສະເພາະຄູບາອາຈານທີ່ມາຫຼາຍໆຮູບຫຼາຍໆອົງໄປນີ້ກະບໍ່ຄ່ອຍມີເນາະ ດົນໆກະມີເທື່ອໜຶ່ງແມ່ນບໍ່? ດົນໆກະມີເທື່ອໜຶ່ງ ເຮົາກະໄດ້ໂອກາດຕ້ອນຮັບຂັບສູ່ເພິ່ນ ກະຖືວ່າໄດ້ເຮັດກຸສົນອັນຈະເປັນປັດໄຈໃຫ້ພວກເຮົາປະສົບຄວາມສຸກຄວາມຈະເລີນ. ສັດໂລກທຸກຈຳພວກ ບໍ່ວ່າແຕ່ມະນຸດ ເທວະດາກໍຕາມ ສັດເດຍລະສານກໍຕາມ ຜູ້ໃດຜູ້ໜຶ່ງກໍຕາມ ຕ້ອງການຄວາມສຸກທັງໝົດ. ພວກເຮົາເດ ຕ້ອງການຄວາມສຸກບໍ່? ຢາກໄດ້ຄວາມສຸກຢູ່ບໍ່? ຢາກໄດ້ຄວາມສຸກ. ຊັງທຸກບໍ່? ມັກບໍ່ທຸກນະ? ບໍ່ມັກ. ເມື່ອເຮົາບໍ່ມັກທຸກ ເຮົາມັກສຸກ ເຮົາກໍຕ້ອງເຮັດເຫດຂອງຄວາມສຸກ ລະເຫດຂອງຄວາມທຸກ. ຖ້າຫາກວ່າເຮົາມັກສຸກ ແຕ່ເຮົາກັບເຮັດເຫດຂອງຄວາມທຸກ ເຮົາຈະປະສົບຫຍັງ? ກໍຈະປະສົບຄວາມທຸກ. ອາດຕະມາກໍເລີຍສວດຄາຖາຂຶ້ນເມື່ອກີ້ນີ້ວ່າ ສັດເຈ ພະຍາທະ ທຸກຂັດສະ ສັດເຈ ໂວ ທຸກຂະມະປິຍັງ ມາ ກັດຖະ ປາປະກັງ ກຳມັງ ອາວີວາຍະ ທິວາຣະໂຫ. ຄາຖາແລກພະພຸດທະເຈົ້າຕັດໄວ້ແບບນີ້ ຖ້າຫາກວ່າທ່ານທັງຫຼາຍຢ້ານກົວຕໍ່ຄວາມທຸກ ຄວາມທຸກບໍ່ເປັນທີ່ພໍໃຈຂອງພວກທ່ານ ພວກທ່ານກໍຢ່າໄດ້ເຮັດຄວາມຊົ່ວທັງໃນທີ່ລັບ ແລະ ໃນທີ່ແຈ້ງ. ເພິ່ນວ່າ ຄັນເຈົ້າຊັງທຸກ ບໍ່ມັກທຸກ ລັງກຽດທຸກ ຢ້ານກົວຕໍ່ຄວາມທຸກ ພວກເຈົ້າຢ່າເຮັດຄວາມຊົ່ວໃນທີ່ລັບ ແລະ ໃນທີ່ແຈ້ງເດີ. ທີ່ລັບແບບໃດ? ເອີ້ນວ່າທີ່ລັບ. ຫາກເຮົາເວົ້າພາສາທີ່ມັນເຂົ້າໃຈງ່າຍກໍຄື ບ່ອນໃດເຮັດຄວາມຊົ່ວແລ້ວຄົນອື່ນບໍ່ເຫັນນຳ ເອີ້ນວ່າທີ່ລັບ ແມ່ນບໍ່? ບ່ອນໃດເຮັດຄວາມຊົ່ວແລ້ວຄົນອື່ນເຫັນ ເອີ້ນວ່າທີ່ແຈ້ງ. ແຕ່ຖ້າຫາກເວົ້າໂດຍທະວານຂອງກຳເນາະ ກາຍະກຳ ວະຈີກຳ ເອີ້ນວ່າທີ່ແຈ້ງ, ມະໂນກຳເອີ້ນວ່າທີ່ລັບ. ການຂ້າແກງຄົນອື່ນ, ການທຸບຕີຄົນອື່ນ, ການລັກຂະໂມຍສໍ້ໂກງຄົນອື່ນ, ການປະພຶດຜິດໃນກາມ, ການດື່ມນ້ຳເມົາເປັນຕົ້ນ, ເຫຼົ່ານີ້ເອີ້ນວ່າເຮັດຊົ່ວໃນທີ່ແຈ້ງ. ການຕົວະ, ການສໍ້ສຽດໃຫ້ຄົນອື່ນແຕກແຍກກັນ, ການເວົ້າຄຳເວົ້າຫຍາບຄາຍດ່າທໍກັນ, ການເວົ້າເລື່ອງລາວເພ້ອເຈີ້ຕໍ່ກັນ, ນີ້ເອີ້ນວ່າທີ່ແຈ້ງ. ເພາະເຫດໃດ? ມີຜູ້ອື່ນຮັບຮູ້ນຳໄດ້. ກາຍະກຳ ວະຈີກຳນີ້ນະ ມັນຕ້ອງສະແດງອອກມາທາງກາຍ ທາງວາຈາເດ້, ມັນເລີຍເອີ້ນວ່າທີ່ແຈ້ງ. ແຕ່ວ່າມະໂນກຳບາດນີ້ ຄິດຢາກໄດ້ຂອງໝູ່ມາເປັນຂອງຕົນ, ພະຍາບາດມາດຮ້າຍຄົນອື່ນ, ອິດສາລິດສະຍາເຂົາ, ຂີ້ຄ້ານມັກງ່າຍ, ມັນບໍ່ໄດ້ສະແດງອອກມາທາງກາຍທາງວາຈາແມ່ນບໍ່? ເມື່ອເປັນເຊັ່ນນັ້ນເລີຍເອີ້ນກຳຊົ່ວທາງໃຈນັ້ນວ່າທີ່ລັບ. ຫາກເຮົາບໍ່ມັກຄວາມທຸກ, ຢ້ານກົວຕໍ່ຄວາມທຸກ, ເຮົາຢ່າເຮັດຄວາມຊົ່ວທັງໃນທີ່ລັບ ແລະ ໃນທີ່ແຈ້ງ. ໝາຍເຖິງຢ່າເຮັດຄວາມຊົ່ວທີ່ເປັນໄປທາງກາຍ, ທາງວາຈາ ແລະ ທາງໃຈ. ຄວາມຊົ່ວໃດໆກໍບໍ່ຕ້ອງມີ. ເພາະເຫດໃດ? ເພາະຄວາມຊົ່ວມັນສ້າງຜົນເປັນທຸກ. ເຈົ້າມັກຂ້າສັດ, ມັນຈະພາເຈົ້າໄປນະລົກ. ເກີດມາຊາດໃດເຈົ້າຈະອາຍຸສັ້ນ. ເຈົ້າມັກລັກຂະໂມຍຂອງຄົນອື່ນ, ມັນຈະພາເຈົ້າໄປນະລົກ. ເກີດມາຊາດໃດກໍຈະຊັບສົມບັດພິນາດສິບຫາຍ. ເຈົ້າມັກປະພຶດຜິດໃນກາມ, ມັນຈະພາເຈົ້າໄປນະລົກ. ເກີດມາເປັນມະນຸດຊາດໃດໆກໍຕາມ, ມັນຈະນຳແຕ່ສັດຕູເຂົ້າມາຫາເຈົ້າ. ຈະມີສັດຕູຫຼາຍ, ມີແຕ່ຄົນຊັງ. ເຮັດບຸນກັບຄົນບໍ່ຂຶ້ນ, ເຄີຍໄດ້ຍິນບໍ່? ເຮັດດີປານໃດເຂົາກໍຊັງ. ເຈົ້າມັກຕົວະ, ມັນຈະນຳເຈົ້າໄປນະລົກ. ເກີດມາເປັນມະນຸດຊາດໃດກໍຕາມ, ເຈົ້າຈະຖືກກ່າວຕູດ້ວຍຄວາມເວົ້າທີ່ບໍ່ຈິງ. ເຈົ້າມັກສໍ້ສຽດໃຫ້ຄົນອື່ນແຕກແຍກກັນ, ມັນຈະພາເຈົ້າໄປນະລົກ. ເກີດມາໃນພົບຊາດກັນດານ, ມາເປັນມະນຸດ, ມັນກໍຈະເຮັດໃຫ້ເຈົ້ານີ້ແຕກແຍກຈາກຄົນຮັກຄົນແພງ. ຮັກກັນປານໃດກໍແຕກແຍກກັນ, ສາມີພັນລະຍາກໍແຕກແຍກກັນ, ພໍ່ແມ່ກັບລູກກໍແຕກແຍກກັນ, ອ້າຍນ້ອງກໍແຕກແຍກກັນ, ມິດສະຫາຍກໍແຕກແຍກກັນ. ນີ້ເປັນໂທດຂອງການມັກເວົ້າສໍ້ສຽດຄົນອື່ນ. ເຈົ້າມັກດ່າທໍ, ມັກເວົ້າຄຳເວົ້າຫຍາບຄາຍ, ຮ່າໆຫົງໆ, ມຶງໆກູໆ, ຄຳດ່າຕ່າງໆ, ມັນຈະພາເຈົ້າໄປນະລົກ. ເກີດມາເປັນມະນຸດຊາດໃດກໍຕາມ, ເຈົ້າຈະໄດ້ຍິນແຕ່ຄຳເວົ້າທີ່ບໍ່ດີ, ສຽງຮ້າຍ, ສຽງດ່າ, ສຽງດູໝິ່ນ, ສຽງດູແຄນ, ສຽງຫຍາບໆຕ່າງໆ ຈະເຂົ້າມາໃນຫູຂອງເຈົ້າຢູ່ເນືອງໆ. ອັນນີ້ເປັນໂທດຂອງມັນ. ເຈົ້າມັກເວົ້າເລື່ອງລາວເພ້ອເຈີ້ເຫຼວໄຫຼ, ມັນຈະພາເຈົ້າໄປນະລົກ. ເກີດມາເປັນມະນຸດຊາດໃດກໍຕາມ, ມັນຈະເຮັດໃຫ້ເຈົ້ານີ້ເປັນຄົນທີ່ບໍ່ໜ້າເຊື່ອຖື. ເຈົ້າເວົ້າຄວາມຈິງປານໃດ, ອ້າງຫຼັກອ້າງຖານປານໃດ, ຄົນຈະບໍ່ເຊື່ອຖືຖ້ອຍຄຳຂອງເຈົ້າ. ນີ້ເປັນໂທດຂອງມັນ. ເຈົ້າມັກດື່ມນ້ຳເມົາ, ມັນຈະພາເຈົ້າໄປນະລົກ. ເກີດມາເປັນມະນຸດຊາດໃດ, ມັນຈະເປັນແບບນັ້ນແຫຼະ. ແບບຢ່າງຢູ່ນີ້. ນີ້ໂທດ ໂທດຂອງການດື່ມນ້ຳເມົາຢ່າງຕ່ຳທີ່ສຸດ. ຢາກເປັນບໍ່ນີ້? ນັ່ງຢູ່ນີ້ ຢາກເປັນແບບລາວບໍ່? ສົນໃຈບໍ່? ສົນໃຈທີ່ເປັນແບບພໍ່ນັ້ນບໍ່? ບໍ່ມີຜູ້ໃດຢາກເປັນແມ່ນບໍ່? ແຕ່ວ່າໂທດຂອງນ້ຳເມົານີ້ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ສຸລາເມໄລອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງນະລົກ. ໂທດຢ່າງເບົາທີ່ສຸດຂອງການດື່ມນ້ຳເມົາ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວໃຫ້ເຖິງຄວາມເປັນບ້າ. ໂທດເບົາທີ່ສຸດແລ້ວເດ້ນີ້. ເຈົ້າມັກໂກດເຄືອງ, ມັກພະຍາບາດໝູ່, ມັນຈະພາເຈົ້າໄປນະລົກ. ເກີດມາຊາດໃດກໍຕາມ, ເຈົ້າຈະເປັນຄົນຂີ້ຮ້າຍທ້າຍເປ, ຜິວພັນດຳຄ້ຳ, ຂີ້ກາກຂີ້ກ້ຽນ, ອະໄວຍະວະພິກົນພິການ. ນີ້ເປັນໂທດຂອງການມັກໂກດ, ມັກພະຍາບາດ, ມັກຮ້າຍຜູ້ອື່ນ. ມັກບໍ່? ມັກຂີ້ຮ້າຍບໍ່? ໂອ້ຍ ໝົດຄິມຈັກກີ່ຕະຫຼັບແລ້ວແມ່ນບໍ່? ກໍຍ້ອນຢາກໃຫ້ມັນງາມ. ແຕ່ລະວັງເດີ, ຜູ້ໃດມັກໂກດຜົວ, ມັກຮ້າຍລູກເຕົ້າ, ລະວັງໂລດພວກເຮົາ. ເກີດມາຊາດໃດ ປາກແຫວ່ງດັງວືດເດ້, ປາກບິດປາກບ້ຽວ, ແຂ້ວກໍ ໂອ້ຍ ບໍ່ງາມ, ຜິວພັນກໍຂີ້ຮ້າຍ, ຂີ້ກາກກໍມີ, ຂີ້ກ້ຽນກໍມີ, ພວກຟ້າ ພວກອີ່ຫຍັງ ໂອ້ຍ ເຕັມລະ ຂີ້ທູດພູດຖາງ ຍາດໂຍມ. ຄັນເຮົາບໍ່ມັກແບບນັ້ນ ເຮົາຕ້ອງຝຶກເຊົາໂກດ, ຝຶກເຊົາໂກດເນາະ. ພະພຸດທະເຈົ້າເລີຍບອກວ່າ ມາກັດຖະປາປະກັງກຳມັງ, ຢ່າເຮັດຊົ່ວເດີ. ອາວີວາຍະທິວາລະໂຫ, ທີ່ແຈ້ງກໍຕາມ ທີ່ລັບກໍຕາມ, ເຈົ້າຢ່າເຮັດຄວາມຊົ່ວເດ້ ຄັນເຈົ້າບໍ່ມັກທຸກອະ, ເພາະຄວາມຊົ່ວມັນສົ່ງຜົນເປັນທຸກ. ສະເຈຈະປາປະກັງກຳມັງ ກະລິດສະຖະກະໂຣທະວາ, ຫາກວ່າເຈົ້ານີ້ນະ ເຮັດກຳຊົ່ວຢູ່ກໍຕາມ ຫຼືຈະເຮັດກຳຊົ່ວຕໍ່ໄປໃນພາຍໜ້າກໍຕາມ, ນະໂວທຸກຂາມຸດຕະຍັດຖິ ອຸເປດຈາປິປະລາຍະຕັງ, ເຖິງແມ່ນເຈົ້າຈະເຫາະໜີໄປໄດ້ ເຈົ້າກໍຈະບໍ່ພົ້ນຈາກກຳຊົ່ວທີ່ເປັນທຸກນັ້ນ. ເອົາ ສົມມຸດພວກແມ່ອອກນີ້ນະ ມີເຄື່ອງບິນສ່ວນໂຕ ສາມາດຂີ່ເຫາະໜີໄປຕອນໃດກໍໄດ້ ຫຼືສາມາດເຫາະໄປດ້ວຍຕົນເອງເລີຍກໍຕາມ, ແຕ່ວ່າບໍ່ພົ້ນຈາກຄວາມທຸກ, ບໍ່ພົ້ນຈາກກຳຊົ່ວໄດ້. ພວກແມ່ອອກເຄີຍໄດ້ຍິນເລື່ອງລາວຂອງພະມະຫາໂມກຄັນລານະບໍ່? ຮູ້ຈັກພະມະຫາໂມກຄັນລານະບໍ່? ພະມະຫາໂມກຄັນລານະນີ້ ລາວເປັນອັກຄະສາວົກເບື້ອງຊ້າຍຂອງພະພຸດທະເຈົ້າ, ເປັນຜູ້ທີ່ເກັ່ງທີ່ສຸດໃນເລື່ອງຄວາມເປັນຜູ້ມີລິດ, ມີລິດຫຼາຍບັນດານອັນໃດກັນໄດ້. ຢາກໃຫ້ພູເຂົາເປັນທອງຄຳກໍເຮັດໄດ້, ເຫາະເຫີນເດີນອາກາດເຮັດໄດ້, ເຫາະນ້ຳດຳດິນເຮັດໄດ້, ບໍ່ມີຜູ້ໃດສາມາດທີ່ຈະຕໍ່ກອນກັບລາວໄດ້ເລີຍ, ຄວາມເກັ່ງຂອງລາວຫັ້ນນະ. ແຕ່ສຸດທ້າຍ ລາວຖືກໂຈນຂ້າຖິ້ມ. ຍ້ອນຫຍັງ? ອະດີດຕະຊາດຂອງລາວນີ້ນະ, ລາວໄປຄົບກັບເມຍລາວ, ເມຍລາວເປັນຄົນບໍ່ດີ, ເມຍລາວນີ້ນະ ຢາກໃຫ້ລາວຂ້າແມ່ລາວ, ຍົວະໃຫ້ລາວຂ້າແມ່ຂ້າພໍ່ລາວ, ລາວກໍບໍ່ຂ້າ. ແຕ່ວ່າດົນໄປ ດົນໄປ ດົນໄປ ຈຳເປັນໄດ້ເຮັດຕາມເມຍເວົ້າບາດນີ້, ຮ່ວມມືກັນກັບເມຍຂ້າພໍ່ຂ້າແມ່ຕົນເອງ, ຕົກນະລົກອະເວຈີ. ພົ້ນຈາກນະລົກອະເວຈີແລ້ວມາເກີດເປັນມະນຸດ, ກໍຍັງຖືກຄົນອື່ນຂ້າຕາຍ, ຂະໜາດບັນລຸເປັນພະອະລະຫັນແລ້ວເດ້, ເປັນພະອະລະຫັນແລ້ວ ເຖິງພ້ອມດ້ວຍປະຕິຈຳພິທາ, ໄດ້ອະພິນຍາຫົກ, ເຫາະເຫີນເດີນອາກາດ, ສະແດງລິດໂດຍປະການຕ່າງໆໄດ້, ຮູ້ໃຈຄົນພ້ອມ, ລະລຶກຊາດຫົນຫຼັງໄດ້ພ້ອມ, ມີຫູທິບຕາທິບໝົດເລີຍ, ແຕ່ຖືກໝູ່ຂ້າຕາຍ. ຍ້ອນຫຍັງ? ພໍ່ແມ່ອອກວ່າ ຍ້ອນເພິ່ນເຮັດຫຍັງມາ? ເຮັດຄວາມດີຫຼືເຮັດຄວາມຊົ່ວ? ຍ້ອນເພິ່ນເຮັດຄວາມຊົ່ວມາ, ເພິ່ນເຫາະໄດ້ ແຕ່ບໍ່ພົ້ນຈາກກຳຊົ່ວໄດ້. ພະສຳມາສຳພຸດທະເຈົ້າກໍເລີຍບອກວ່າ ສະເຈຈະປາປະກັງກຳມັງ ກະລິດສະຖະກະໂຣທະວາ ນະໂວທຸກຂາມຸດຕະຍັດຖິ ອຸເປດຈາປິປະລາຍະຕັງ. ຫາກວ່າເຈົ້າເຮັດກຳຊົ່ວຢູ່ ຫຼືຈະເຮັດກຳຊົ່ວຕໍ່ໄປໃນພາຍໜ້າ, ເຖິງແມ່ນເຈົ້າຈະມີປີກເຫາະເຫີນເດີນອາກາດໜີໄປໄດ້, ແຕ່ກໍຈະບໍ່ພົ້ນຈາກທຸກ, ບໍ່ພົ້ນຈາກກຳຊົ່ວ. ສະນັ້ນ ຄັນບໍ່ຢາກທຸກ ໃຫ້ເຊົາເຮັດຫຍັງ? ເຊົາເຮັດຄວາມຊົ່ວ. ຢາກພໍ້ຄວາມສຸກຕ້ອງເຮັດຫຍັງ? ຕ້ອງເຮັດຄວາມດີ. ຕອນນີ້ມາເຮັດຄວາມດີ ຫຼືເຮັດຄວາມຊົ່ວຕອນນີ້? ຮະ? ມາຈົ່ມຂວັນລູກເຂີຍບໍ່? ມານິນທາລູກໃພ້ບໍ່? ຄັນມາວັດຢູ່ ແຕ່ມາຈົ່ມຂວັນລູກເຂີຍ ນິນທາລູກໃພ້ ບໍ່ແມ່ນບຸນໃດ໋. ມາຈອບຊອມແຕ່ຈະຂໍຂະໜົມຍາຄູ ອັນນີ້ກໍບໍ່ແມ່ນບຸນອີກເດ້ ໂລບອັນນີ້. ຄັນຊັ້ນມາມື້ນີ້ເຮົາຕ້ອງເຮັດຫຍັງ? ຫັດສະມາທານສິນ ຟັງທຳ ໃຫ້ທານ ແມ່ນບໍ່? ຈັ່ງຖືກ. ສະມາທານສິນ ຟັງທຳ ໃຫ້ທານ. ແຕ່ວ່າເຖິງແມ່ນມາຄືກັນ ແຕ່ໄດ້ບຸນບໍ່ທໍ່ກັນເດ້. ເປັນຫຍັງຈຶ່ງໄດ້ບຸນບໍ່ທໍ່ກັນ? ໃສ່ໃຈບໍ່ຄືກັນ. ພວກແມ່ອອກເຄີຍໄດ້ຍິນໄອ້ຈົວນ້ອຍເພິ່ນເທດບໍ່? ໄອ້ຈົວອີ່ຫຍັງຢູ່ໃສ? ໄອ້ຈົວຕ່ຳ. ໂອ້ ອັນນີ້ເປັນລະບຽບດີຂະໜາດເລີຍ. ໂຈດຕັ້ມລາວເວົ້າແບບນີ້ວ່າ ບຸນທ່ານສ້າງບໍ່ມີເລີກຄາລຳວັນ. ໂອ້ ຂໍອະໄພ ວ່າຊິເວົ້າຂອງລາວ ໄປເວົ້າຊື່ຂອງໂຈນເນາະ ອິນນ້ອຍ ບໍ່ແມ່ນເດີ. ລາວເວົ້າວ່າ ຕ່າງຄົນຕ່າງກິນເຂົ້າ ພາສາເວົ້າສຳມາຕ່າງ, ຕ່າງຄົນຕ່າງອາບນ້ຳ ສຳມາກ້ຽງດອກລື່ນກັນ, ຕ່າງຄົນຕ່າງກິນທ່ານສ້າງ ບຸນພະຫຼາສຳມາຕ່າງ, ບາງຄົນເຮັດໃຈ້ໆ ແນວຊິໄດ້ພັດບໍ່ມີ. ລາວວ່າ ຜູ້ໃດກໍກິນເຂົ້າໝົດເນາະ ແມ່ນບໍ່? ອາຈານອົງນີ້ເພິ່ນກໍກິນເຂົ້າເດ້ ອົງຄໍຫັກຢູ່ຫັ້ນກໍກິນເຂົ້າ ແຕ່ວ່າພາສາເວົ້າມັນຕ່າງກັນ ສຳນຽງເວົ້າມັນຕ່າງກັນເນາະ. ເອົ້າ ມາແຕ່ຈຳປາສັກກໍເວົ້າສຳນວນໜຶ່ງແມ່ນບໍ່? ຢູ່ຫຼວງພະບາງກໍສຳນວນໜຶ່ງ ຢູ່ວຽງຈັນກໍສຳນວນໜຶ່ງ ຜົ້ງສາລີກໍສຳນວນໜຶ່ງເນາະ ຢູ່ລາວກໍສຳນວນໜຶ່ງ ໄທກໍສຳນວນໜຶ່ງ ອາເມລິກາເພິ່ນກໍສຳນວນໜຶ່ງ ແຕ່ກິນເຂົ້າຄືກັນ. ຕ່າງຄົນຕ່າງກິນເຂົ້າ ພາສາເວົ້າສຳມາຕ່າງ, ຕ່າງຄົນຕ່າງອາບນ້ຳ ສຳມາກ້ຽງດອກລື່ນກັນ. ອາບນ້ຳຄືກັນບໍ່ນະ? ສາມສີ່ຄົນນັ່ງລຽນຢູ່ນີ້ ມັນສີຜິວມັນຄືບໍ່ຄືກັນ. ບາງຄົນກໍກ້ຽງມາເລີຍຢູ່ ບາງຄົນກໍ ໂອ້ຍ ເບິ່ງກໍບໍ່ໄດ້. ເປັນຫຍັງຄືບໍ່ຄືກັນ? ຮະ? ຈະເປັນເຫດ ສ້າງເຫດມາບໍ່ຄືກັນເນາະ, ສ້າງເຫດເກົ່າມາບໍ່ຄືກັນ. ຄືກັນໃດ ບາງຄົນກໍເຮັດບຸນແບບດຽວກັນນີ້ແຫຼະ ແຕ່ວ່າ ເອ ຜົນສົ່ງຜົນບໍ່ຄືກັນ ຍ້ອນໃສ່ໃຈບໍ່ຄືກັນ. ເມື່ອໃສ່ໃຈບໍ່ຄືກັນ ບຸນກໍຕ່າງກັນ. ແມ່ນບໍ່ເອີຍ? ບຸນຢູ່ໃສພຸ້ນເນຍ? ບຸນຢູ່ໃຈຫຼືບຸນຢູ່ໃສ? ບຸນຢູ່ໃຈຫຼືບຸນຢູ່ວັດ? ບຸນຢູ່ໃຈ. ຢູ່ເຮືອນນີ້ເປັນບຸນໄດ້ບໍ່? ເປັນໄດ້ ເພາະມີໃຈເນາະ, ເພາະມີໃຈ. ຄັນຊັ້ນບຸນບໍ່ໄດ້ຢູ່ວັດ, ບຸນບໍ່ໄດ້ຢູ່ເຮືອນ, ບຸນຢູ່ໃນໃຈຂອງເຮົານີ້. ທານນີ້ລະ ທານກໍຢູ່ໃນໃຈຂອງເຮົາຄືກັນ. ຄັນເຮົາໃສ່ໃຈໄດ້ດີ ບຸນກໍດີ, ຄັນໃສ່ໃຈໄດ້ບໍ່ດີ ບຸນກໍບໍ່ດີຄືກັນເດ້. ພວກເຮົາມາສັງເກດເບິ່ງ ເປັນຫຍັງຄົນເຮົາຄືຕ່າງກັນ? ບາງຄົນກໍລວຍໆເນາະ, ບາງຄົນກໍທຸກ, ບາງຄົນກໍງາມໆ, ບາງຄົນກໍຂີ້ຮ້າຍ, ບາງຄົນກໍມີຍົດຖາບັນດາສັກສູງສົ່ງ, ບາງຄົນກໍອັບປະຍົດ ບໍ່ມີຍົດ ບໍ່ມີບໍລິວານອີ່ຫຍັງເລີຍ. ເປັນຫຍັງມັນຄືເປັນແນວນັ້ນ? ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ. ມີໂຍມຄົນໜຶ່ງ ຊື່ວ່ານາງມັນລິກາ ເປັນພະມະເຫສີຂອງພະເຈົ້າປະເສນທິໂກສົນ. ເມຍພະລາຊານີ້ລວຍບໍ່? ພໍ່ແມ່ອອກວ່າ ຮະ? ເມຍພະລາຊານີ້ລວຍບໍ່? ຕອບບໍ່ໄດ້ວ່າສ່ຳນີ້ນະ. ກໍຕ້ອງລວຍຫັ້ນແຫຼະ ເມຍພະລາຊາເນາະ. ມີຍົດຖາບັນດາສັກບໍ່ ເມຍພະລາຊານີ້? ໂອ້ ຕອບຍາກ ໄທບ້ານຄົນໄຊເໜືອນີ້. ອັນຕອນໄປຊຸມແຊວກັນນະ ມິດແບບນີ້ບໍ່? ຮະ? ຍາດກັນເວົ້າເນາະ ຕອນຊຸມກັນເນາະ. ເມື່ອວານອາດຕະມາຍ່າງກາຍມາ ໄດ້ຍິນເຂົາເຈົ້າລວມໂຊກັນ ສອງຄົນໂຊກັນ ຮ້ອງໃສ່ກັນ. ເຮົາຢູ່ຂ້າງກາງທາງຍ່າງຢູ່ ໄດ້ຍິນເສີຍ. ເຂົາເຈົ້າວ່າ ເຂົາເຈົ້າເວົ້າຄ່ອຍແລ້ວວ່າຊັ້ນ. ປານນັ້ນຍັງໄດ້ຈີ້ໃສ່ຫູກັນ ຮ້ອງໃສ່ບັກດັງ ລົມກັນນະ. ຕອນໄປກິນເຫຼົ້າ ຕອນໄປຊຸມແຊວ ເວົ້າເກັ່ງໆ ຈົນບໍ່ຟັງກັນເນາະ. ບາງຕອນມາຟັງທຳ ຖາມໜ້ອຍໜຶ່ງຕອບບໍ່ໄດ້ ບໍ່ກ້າຕອບ. ມັນຄືເປັນອັນນັ້ນເຮີ? ມັນບໍ່ມີແນວປ່ຽນນິໄສບໍ ຫຼືຈັ່ງໃດ? ກໍລວຍນັ້ນແຫຼະເນາະ. ເມຍພະລາຊາກໍຕ້ອງລວຍ ມີຍົດຖາບັນດາສັກ. ລາວໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປເຝົ້າແລ້ວ ກາບຖວາຍບັງຄົມແລ້ວ ຖາມພະພຸດທະເຈົ້າ. ຈື່ຄຳຖາມລາວເດີ. ລາວຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ເປັນຫຍັງນໍຂ້ານ້ອຍ ບຸກຄົນບາງຄົນໃນໂລກນີ້ ເກີດມາແລ້ວ ເປັນຜູ້ມີຜິວພັນວັນນະໝອງຄ້ຳ ບໍ່ຜ່ອງໃສ ບໍ່ງົດງາມ ບໍ່ໜ້າເບິ່ງ ບໍ່ໜ້າຊົມ ແຖມຍັງເປັນຄົນທຸກຍາກເຂັນໃຈ ໄຮ້ຊັບ ບໍ່ມີຍົດສັກ ບໍ່ມີບໍລິວານເລີຍ. ແຕ່ວ່າບຸກຄົນບາງຄົນໃນໂລກນີ້ເກີດມາແລ້ວ ເປັນຄົນມີຜິວພັນວັນນະບໍ່ຜ່ອງໃສ ບໍ່ງົດງາມ ບໍ່ໜ້າເບິ່ງ ບໍ່ໜ້າຊົມ ແຕ່ເຂົາກັບເປັນຄົນມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ມີຍົດສັກບໍລິວານຫຼາຍພ້ອມ. ເປັນຫຍັງໜໍ ບຸກຄົນບາງຄົນໃນໂລກນີ້ເກີດມາແລ້ວ ມີຜິວພັນວັນນະຜຸດຜ່ອງໃສງົດງາມ ໜ້າເບິ່ງໜ້າຊົມ ແຕ່ເຂົາກັບເປັນຄົນຈົນຊັບ ບໍ່ມີໂພຄະສົມບັດ ແລະ ບໍ່ມີຍົດບໍລິວານ? ເປັນຫຍັງໜໍ ບຸກຄົນບາງຄົນໃນໂລກນີ້ເກີດມາແລ້ວ ຈຶ່ງມີຜິວພັນວັນນະຜຸດຜ່ອງໃສງົດງາມ ໜ້າເບິ່ງໜ້າຊົມ ເປັນຄົນມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ເຂົາຍັງເປັນຜູ້ມີຍົດຖາບັນດາສັກສູງສົ່ງ ມີບໍລິວານຫຼາຍພ້ອມ? ຂ້າແຕ່ພະອົງຜູ້ຈະເລີນ, ແມ່ນຫຍັງຂ້ານ້ອຍເປັນເຫດເປັນປັດໄຈໃຫ້ຄົນແຕກຕ່າງກັນແບບນີ້? ຄຳຖາມຂອງລາວຈື່ເດີ. ໜຶ່ງ ລາວບອກວ່າ ເປັນຫຍັງບາງຄົນຂີ້ຮ້າຍທ້າຍເປ ຍັງບໍ່ພໍ ທຸກອີກ ບໍ່ມີຍົດ ບໍ່ມີບໍລິວານ. ແຕ່ບາງຄົນຂີ້ຮ້າຍທ້າຍເປຢູ່ ແຕ່ກັບມີຊັບສົມບັດຫຼາຍ ມີຜິວພັນວັນນະຜ່ອງໃສງົດງາມ ຂໍອະໄພ ມີຍົດສັກບໍລິວານ. ບາງຄົນນັ້ນນະ ຂີ້ຮ້າຍແລ້ວບໍ່ພໍ ທຸກອີກ. ແຕ່ບາງຄົນນະ ເບິ່ງໄກໆວ່າແມ່ນອຶ່ງຢືນ. ເຄີຍເຫັນອຶ່ງຢືນບໍ່? ແລ່ໆ ລົງພຸງພ້ອມ ແຕ່ວ່າລວຍ. ມີບໍ່ຄົນແບບນີ້? ຂີ້ຮ້າຍແລະລວຍນີ້ມີບໍ່ແມ່ອອກ? ຄືຊິບໍ່ແມ່ນແຖວນີ້ຕິ. ບາງຄົນຂີ້ຮ້າຍແລະລວຍກໍມີເນາະ. ແຕ່ບາງຄົນງາມໆແລະທຸກ ມີບໍ່? ມີ. ແຕ່ບາງຄົນທັງງາມ ທັງລ່ຳລວຍ ທັງມີຍົດ ມີບໍ່? ມີ. ເປັນຫຍັງແຕກຕ່າງກັນແບບນັ້ນ? ເຂົາຢາກເປັນແບບນັ້ນບໍ່? ຂ້ອຍຢາກຂີ້ຮ້າຍ ເຂົາເວົ້າຈັ່ງຊີ້ບໍ່? ບໍ່ມີ. ສະແດງວ່າມັນຕ້ອງມີເຫດຂອງມັນແມ່ນບໍ່? ພະສຳມາສຳພຸດທະເຈົ້າກໍເລີຍຕອບວ່າ ມັນລິກາ, ບຸກຄົນບາງຄົນໃນໂລກນີ້ເປັນຄົນມັກໂກດ, ມັກພະຍາບາດມາດຮ້າຍ, ຜູກໂກດ, ຖືກຄົນອື່ນວ່າກ່າວຕັກເຕືອນເລັກນ້ອຍກໍໂກດເຄືອງ, ຜູກໂກດ, ອາຄາດພະຍາບາດ, ສະແດງອາການແຄ້ນເຄືອງໃຫ້ປາກົດ ແລະ ເຂົາເປັນຄົນຕະໜີ່ຖີ່ໜຽວ, ບໍ່ໃຫ້ເຂົ້າ, ນ້ຳ, ຍານພາຫະນະ, ຜ້າຜ່ອນທອນສະໄບ, ດອກໄມ້, ຂອງຫອມ, ເຄື່ອງໄຮ້ຖາ, ທີ່ຢູ່ທີ່ອາໄສ, ປະທີບໂຄມໄຟແກ່ສະມະນະພາມເລີຍ. ແລະ ເຂົາຍັງເປັນຄົນມັກອິດສາລິດສະຫຍາ ໃນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ, ພະຍາຍາມກຳຈັດຕັດທອນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນພ້ອມ. ມັນລິກາ, ບຸກຄົນເຊັ່ນນີ້ແຫຼະ ເມື່ອເຂົາໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນມີຜິວພັນວັນນະບໍ່ຜ່ອງໃສ, ບໍ່ງົດງາມ, ບໍ່ໜ້າເບິ່ງ, ບໍ່ໜ້າຊົມ ແລະ ເຂົາຈະເປັນຄົນທີ່ບໍ່ມີຊັບ, ຈົນຊັບ, ບໍ່ມີຍົດບໍລິວານ. ມັນລິກາ, ແຕ່ວ່າບຸກຄົນບາງຄົນໃນໂລກນີ້ ເປັນຄົນມັກໂກດ, ຖືກຄົນອື່ນວ່າກ່າວຕັກເຕືອນເລັກນ້ອຍກະໂກດເຄືອງ, ພະຍາບາດມາດຮ້າຍ, ສະແດງອາການແຄ້ນເຄືອງໃຫ້ປາກົດ, ແຕ່ເຂົາກັບຍິນດີໃນການໃຫ້ທານ, ໃນການແບ່ງປັນ, ໃຫ້ເຂົ້າ, ນ້ຳ, ຍານພາຫະນະ, ຜ້າຜ່ອນທອນສະໄບ, ດອກໄມ້, ຂອງຫອມ, ເຄື່ອງໄຮ້ຖາ, ທີ່ຢູ່ທີ່ນອນ, ປະທີບໂຄມໄຟແກ່ສະມະນະພາມ ແລະ ເຂົາບໍ່ອິດສາລິດສະຫຍາໃນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ, ບໍ່ພະຍາຍາມກຳຈັດຕັດທອນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ. ເມື່ອເຂົາໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນມີຜິວພັນວັນນະໝອງຄ້ຳ, ບໍ່ຜ່ອງໃສ, ບໍ່ງົດງາມ, ບໍ່ໜ້າເບິ່ງໜ້າຊົມ, ແຕ່ເຂົາຈະເປັນຄົນມີໂພຄະສົມບັດຫຼາຍ ແລະ ມີຍົດມີບໍລິວານໃຫຍ່. ມາລິກາ, ບຸກຄົນບາງຄົນໃນໂລກນີ້ ເປັນຄົນບໍ່ມັກໂກດ, ຖືກຄົນອື່ນວ່າກ່າວຕັກເຕືອນແມ້ຫຼວງຫຼາຍກໍບໍ່ໂກດເຄືອງ, ບໍ່ຜູກໂກດ, ບໍ່ພະຍາບາດມາດຮ້າຍ, ບໍ່ສະແດງອາການແຄ້ນເຄືອງໃຫ້ປາກົດ. ແຕ່ເຂົາກັບບໍ່ຍິນດີໃນການໃຫ້ເຂົ້າ, ນ້ຳ, ຍານພາຫະນະ, ຜ້າຜ່ອນທ່ອນສະໄບ, ດອກໄມ້, ຂອງຫອມ, ເຄື່ອງໄລ້ຖາ, ທີ່ຢູ່ທີ່ນອນ, ປະທີບໂຄມໄຟແກ່ສະມະນະພາມເລີຍ. ແລະເຂົາມັກອິດສາລິດສະຫຍາໃນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ. ພະຍາຍາມກຳຈັດຕັດຮອນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ. ເມື່ອເຂົາໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນມີຜິວພັນວັນນະຜ່ອງໃສງົດງາມ. ເພາະຫຍັງ? ເພາະບໍ່ມັກໂກດນັ້ນ. ແລະເຂົາຈະເປັນຄົນທຸກຍາກຈົນຊັບ, ບໍ່ມີບໍລິວານ. ເພິ່ນນີ້ນະ ບໍ່ມັກໂກດແຕ່ຂີ້ຖີ່. ມີຢູ່ບໍ່ແຖວບ້ານໂພນໄຊແບບນີ້? ຊີ້ໃຫ້ເບິ່ງດູ ຜູ້ໃດ? ມາລິກາ, ບຸກຄົນບາງຄົນໃນໂລກນີ້ບໍ່ມັກໂກດ, ຖືກຄົນອື່ນວ່າກ່າວຕັກເຕືອນແມ້ຫຼວງຫຼາຍກໍບໍ່ໂກດເຄືອງ, ບໍ່ຜູກໂກດ, ບໍ່ພະຍາບາດມາດຮ້າຍ, ບໍ່ສະແດງອາການແຄ້ນເຄືອງກະດ້າງກະເດືອງໃຫ້ປາກົດ. ແລະເຂົາຍັງຍິນດີໃນການໃຫ້ເຂົ້າ, ນ້ຳ, ຍານພາຫະນະ, ຜ້າຜ່ອນທ່ອນສະໄບ, ດອກໄມ້, ຂອງຫອມ, ເຄື່ອງລູບຖາ, ທີ່ຢູ່ທີ່ນອນ, ປະທີບໂຄມໄຟແກ່ສະມະນະພາມພ້ອມ. ເຂົາບໍ່ອິດສາ ບໍ່ລິດສະຫຍາໃນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຜູ້ອື່ນ, ບໍ່ພະຍາຍາມກຳຈັດຕັດຮອນລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ. ມາລິກາ, ເຂົາໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນທີ່ມີຜິວພັນວັນນະຜຸດຜ່ອງໃສງົດງາມ, ເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ ແລະເຂົາຈະເປັນຜູ້ມີຍົດມີບໍລິວານໃຫຍ່. ນີ້ແຫຼະ ຄົນສີ່ປະເພດນີ້ມີປາກົດຢູ່ແບບນີ້. ອັນນີ້ຄວາມແຕກຕ່າງກັນ. ປະເພດທີແລກນີ້ນະ ຂີ້ຮ້າຍ, ຈົນຊັບ, ບໍ່ມີຍົດ, ເພາະເຂົາມັກໂກດ. ເຫດທີ່ເຂົາມັກໂກດນັ້ນເລີຍເປັນເຫດໃຫ້ເຂົານີ້ເປັນຄົນຂີ້ຮ້າຍທ້າຍເປ. ຄັນເຮົາບໍ່ມັກຂີ້ຮ້າຍ ເຮົາຕ້ອງເຮັດຈັ່ງໃດ? ຕ້ອງເຊົາ ເຊົາໂກດເຄືອງ. ມັກໂກດຜົວບໍ່? ຮະ? ໄປວຽກມາຄ່ຳມາມືດ ມັກໂກດລູກເຕົ້າບໍ່? ມັກໂກດໝູ່ພວກບໍ່? ຄັນເປັນແບບນັ້ນ ສະແດງວ່າພວກເຮົາຕຽມເລີຍ ຕຽມຂີ້ຮ້າຍ. ປາກໝູ່ແບບນີ້ ປາກເຮົາຈະບໍ່ເປັນແບບນີ້. ດັງໝູ່ແບບນີ້ ດັງເຮົາຈະບໍ່ເປັນແບບນີ້. ຕາໝູ່ແບບນີ້ ຕາເຮົາຈະບໍ່ເປັນແບບນີ້. ແຂນຂາໝູ່ປົກກະຕິແບບນີ້ ແຂນຂາເຮົາຈະບໍ່ເປັນແບບນີ້. ຜິວພັນຂອງໝູ່ປົກກະຕິເປັນແບບນີ້ ເຮົາຈະບໍ່ເປັນແບບນີ້. ຄິດເອົາກໍແລ້ວກັນວ່າເປັນແບບໃດເນາະ. ຖ້າຫາກເຈົ້າຂີ້ຖີ່ ທຸກ, ມັກອິດສາລິດສະຫຍາໝູ່ ເຈົ້າຈະບໍ່ມີຍົດ ບໍ່ມີບໍລິວານນະ. ພະພຸດທະເຈົ້າຕັດໄວ້ແບບນີ້ໄດ໋. ແຕ່ຖ້າຫາກວ່າເຈົ້າບໍ່ມັກໂກດ ບາດນີ້ ເຈົ້າກໍຈະເປັນຄົນງາມ ແມ່ນບໍ່? ຫາກເຈົ້າມັກໂກດກໍຂີ້ຮ້າຍ. ປະເພດທີສອງນີ້ລະ ຜິວພັນວັນນະຂີ້ຮ້າຍທ້າຍເປ, ລ່ຳລວຍມີຍົດສູງ, ອຶ້ງຢືນ ຄືອາດຕະມາເວົ້າຫັ້ນບໍ່? ຂີ້ຮ້າຍ ຂີ້ຮ້າຍ ຂີ້ຮ້າຍແລ້ວພໍລົງພຸງອີກຕ່າງຫາກ, ເຕ້ຍກໍເຕ້ຍ. ລອງຄິດເບິ່ງ ແມ່ນແມ່ໃຫຍ່ອີ່ຫຍັງກໍອັນຢູ່ຂ່າວອອກຂ່າວດຸໆຫັ້ນນະ ລີໜ້າຈັງບໍ່ ອີ່ຫຍັງ ແມ່ໃຫຍ່ອັນນັ້ນນະ ເຕ້ຍອໍເປາະຢູ່ເນາະ ລົງພຸງອີກຕ່າງຫາກ. ໂອ້ຍ ແຕ່ວ່າລາວກໍພັດມີເງິນເນາະ ມີເງິນມີທອງ ມີບໍລິວານອີກ. ໂອ້ ສະແດງວ່າລາວມັກໂກດ. ປັດຈຸບັນລາວກໍໂກດໝູ່ດຸຢູ່ເດ້ເນາະ ມັກຮ້າຍໝູ່ລົງໂຊຊຽວແມ່ນບໍ່? ລາວກໍຕ້ອງເປັນແບບນີ້ອີກຫຼາຍຊາດຢູ່ລາວນະ. ແຕ່ວ່າລາວມີເງິນມີທອງ ມີຊັບສົມບັດ ຍ້ອນລາວມັກໃຫ້ທານ. ລາວມີຍົດຖາບັນດາສັກ ມີບໍລິວານຫຼາຍ ເພາະລາວບໍ່ອິດສາລິດສະຫຍາໃຜ. ຄັນຢາກເປັນແບບລາວກໍເຮັດໄດ້ເດີ ໂກດໝູ່ດຸໆ ແຕ່ກໍໄປຢູ່ ໄປວັດຫັ້ນນະ ໃຫ້ທານຢູ່ ມັນກໍຈະ ຂີ້ຮ້າຍແຕ່ລ່ຳລວຍ. ປະເພດທີສາມເດ້ ບໍ່ລ່ຳລວຍແຕ່ຂີ້ຮ້າຍ ຂໍອະໄພ ບໍ່ລ່ຳລວຍແຕ່ງາມ ເພິ່ນນີ້ນະ. ບາງຄົນກໍງາມ ງາມ ຈົນບໍ່ມີບ່ອນຕິ ແຕ່ວ່າບໍ່ຄ່ອຍມີເງິນມີທອງ ບໍ່ມີຍົດຖະບໍລິວານ. ພະພຸດທະເຈົ້າກໍບອກວ່າ ເຂົາບໍ່ມັກໂກດເຄືອງ ບໍ່ພະຍາບາດມາດຮ້າຍໃຜ ຖືກຄົນອື່ນວ່າກ່າວຕັກເຕືອນກໍບໍ່ຜູກໂກດ ບໍ່ສະແດງອາການຄຽດເຄືອງໃຫ້ປາກົດ ເກີດມາຊາດໃດເຂົາກໍງາມ ແຕ່ວ່າເຂົາກັບບໍ່ຍິນດີໃນການໃຫ້ທານ ໃນການແບ່ງປັນ ບໍ່ຍິນດີໃນການສະຫຼະຂອງຂອງຕົວເອງໃຫ້ແກ່ສະມະນະພາມທັງຫຼາຍ ແລະ ມັກອິດສາລິດສະຫຍາໝູ່. ອິດສາເຂົາບໍ່? ອັນເຂົາຂາຍຢາງໄດ້ຫຼາຍໆນະ ອິດສາເຂົາບໍ່? ຂາຍຢາງພາລາໄດ້ຫຼາຍໆນະ ຊິມີຢູ່ໄດ໋ເນາະ. ຄັນມີຢູ່ກໍຕຽມແຫຼະ ຕຽມບໍ່ມີຍົດບໍ່ມີບໍລິວານແລ້ວພວກເຮົາ. ຄັນຊັ້ນຢ່າໄປອິດສາໝູ່ເດີ ອິດສາໝູ່ຈະບໍ່ມີຍົດສັກ ບໍ່ມີບໍລິວານ ຊື່ນຊົມນຳເຂົາເນາະ. ປະເພດທີສາມ ງາມແຕ່ທຸກ ບໍ່ມີບໍລິວານ ກໍເພາະບໍ່ມັກໂກດແຕ່ຂີ້ຖີ່ ແລະ ມັກອິດສາ. ປະເພດສຸດທ້າຍເດ້ ງາມພ້ອມ ລ່ຳລວຍພ້ອມ ມີຍົດສັກ ມີບໍລິວານພ້ອມ. ພະພຸດທະເຈົ້າກໍບອກວ່າ ເຂົາບໍ່ມັກໂກດ ບໍ່ມັກແຄ້ນເຄືອງ ຖືກຄົນອື່ນວ່າກ່າວຕັກເຕືອນແມ້ຫຼວງຫຼາຍພາຍມາກ ເຂົາກໍບໍ່ໂກດເຄືອງ ບໍ່ສະແດງອາການແຄ້ນເຄືອງໃຫ້ປາກົດ ແລະ ເຂົາຍັງຍິນດີໃນການໃຫ້ທານ ໃນການແບ່ງປັນ ໃຫ້ເຂົ້າໃຫ້ນ້ຳ ຍານພາຫະນະ ຜ້າຜ່ອນຕອນສະບາຍ ດອກໄມ້ຂອງຫອມ ເຄື່ອງລູບທາ ທີ່ຢູ່ທີ່ນອນ ປະທີບໂຄມໄຟແກ່ສະມະນະພາມທັງຫຼາຍພ້ອມ ແລະ ບໍ່ອິດສາໃຜເພິ່ນນີ້. ຜູ້ໃດໄດ້ດີມີສຸກກໍດີໃຈນຳເຂົາ ຊື່ນຊົມນຳເຂົາ ບໍ່ອິດສາລິດສະຫຍາໃຜ. ເກີດມາຊາດໃດໆກໍຕາມ ເຂົາກໍເລີຍເປັນຄົນງາມພ້ອມ ມີຜິວພັນວັນນະຜຸດຜ່ອງໃສງົດງາມ ໜ້າເບິ່ງໜ້າຊົມ ບໍ່ເປີດບໍ່ເບື່ອ. ອັນຜິວພັນວັນນະເຂົາຫັ້ນນະ ເບິ່ງເທົ່າໃດກໍບໍ່ເປີດບໍ່ເບື່ອ ແລະ ລ່ຳລວຍພ້ອມ ລວຍລວຍ. ບາງຄົນນີ້ໃສ່ເພັດໃສ່ພອຍເຫຼື້ອມພິມໆພ້ອມ ທັງງາມພ້ອມ ແມ່ນບໍ່? ບໍລິວານກໍເຕັມ. ມັກແບບນີ້ຫວາ? ຄັນມັກກໍຕ້ອງຕັ້ງເຈດຕະນາແຕ່ມື້ນີ້ໄປເລີຍວ່າ ຂ້ອຍຈະບໍ່ໂກດເຄືອງ ບໍ່ຜູກໂກດໃຜ, ຂ້ອຍຈະບໍ່ອິດສາລິດສະຫຍາໃຜ, ຂ້ອຍຈະຍິນດີໃນການໃຫ້ທານ ໃນການແບ່ງປັນ. ເກີດມາຊາດໃດໆ ຂ້ອຍກໍຈະມີແຕ່ຄວາມສຸກ. ແຕ່ຖ້າຫາກເຈົ້າເກີດມາຊາດໃດກໍມີແຕ່ໂກດ ມີແຕ່ເຄືອງໝູ່, ປັດຈຸບັນນີ້ຄືກັນ, ມັກໂກດ ມັກເຄືອງ ມັກພະຍາບາດມາດຮ້າຍໝູ່ເນາະ, ອິດສາລິດສະຫຍາໝູ່ກໍຢູ່ນີ້, ຂີ້ຖີ່ກໍຢູ່ນີ້. ກໍບອກຕົວເອງໄວ້ເລີຍວ່າ ຂ້ອຍຈະເປັນຄົນຂີ້ທຸກ, ຂ້ອຍຈະເປັນຄົນບໍ່ມີຍົດ, ຂ້ອຍຈະເປັນຄົນທີ່ຂີ້ຮ້າຍທ້າຍເປ, ກໍບອກຕົວເອງເນາະ. ອາດຕະມາເລີຍມັກເວົ້າກັບຍາດໂຍມແບບນີ້ວ່າ ຍາດໂຍມເອີຍ, ຄັນເຈົ້າຢາກຮູ້ອະນາຄົດ ໃຫ້ເຈົ້າເບິ່ງປັດຈຸບັນນີ້ເດີ ແລະ ເຈົ້າຢາກຮູ້ອະດີດ ກໍໃຫ້ເຈົ້າເບິ່ງປັດຈຸບັນນີ້. ເປັນຫຍັງຈັ່ງບອກວ່າຢາກຮູ້ອະດີດກໍເບິ່ງປັດຈຸບັນ, ຢາກຮູ້ອະນາຄົດກໍໃຫ້ເບິ່ງປັດຈຸບັນ? ຄັນເຈົ້າຢາກຮູ້ອະດີດວ່າເຈົ້າເປັນແນວໃດ, ເຈົ້າເບິ່ງປັດຈຸບັນນີ້. ຄັນປັດຈຸບັນເຈົ້າຂີ້ຮ້າຍ, ເຈົ້າບອກຕົວເອງໄດ້ເລີຍວ່າອະດີດເຈົ້າມັກໂກດເຄືອງ. ຄັນປັດຈຸບັນເຈົ້າທຸກຍາກ ປາກໝອງ, ກໍບອກຕົວເອງວ່າອະດີດເຈົ້າຂີ້ຖີ່ແນ່ນອນ. ຄັນປັດຈຸບັນນີ້ນະ ເຈົ້າບໍ່ມີຍົດສັກ ບໍ່ມີບໍລິວານ, ກໍບອກໄດ້ເລີຍວ່າເຈົ້າມັກອິດສາລິດສະຫຍາໝູ່ໃນອະດີດ. ແມ່ນບໍ່? ຢາກຮູ້ອະນາຄົດກໍໃຫ້ເບິ່ງປັດຈຸບັນຄືກັນ. ຄັນເຈົ້າມັກໂກດໃນປັດຈຸບັນ, ອະນາຄົດກໍຂີ້ຮ້າຍແນ່ນອນ, ປານນາງຍັກຄິນີພຸ້ນແຫຼະ. ຄັນເຈົ້າມັກອິດສາລິດສະຫຍາໝູ່, ເຈົ້າກໍບອກຕົວເອງວ່າເຈົ້າຈະບໍ່ມີຍົດ ບໍ່ມີບໍລິວານ. ຄັນເຈົ້າຂີ້ຖີ່ໃນປັດຈຸບັນນີ້, ອະນາຄົດເຈົ້າກໍທຸກແນ່ນອນເລີຍ. ບໍ່ແມ່ນອາດຕະມາເວົ້າເອງເດ້, ພະພຸດທະເຈົ້າເພິ່ນເວົ້າໄວ້ແບບນັ້ນ. ສະນັ້ນ ອະດີດໄປຕາມແກ້ໄຂໄດ້ບໍ່? ເຮົາມາທຸກແລ້ວຕອນນີ້, ຂີ້ຮ້າຍແລ້ວ, ບໍ່ມີຍົດແລ້ວ, ໄປແກ້ໄຂອະດີດໄດ້ບໍ່? ຍ້ອນກັບໄປມື້ວານໄປແກ້ໄຂໄດ້ບໍ່? ບໍ່ໄດ້. ເມື່ອບໍ່ໄດ້ເຮັດຈັ່ງໃດລະ? ເຈົ້າກໍຕ້ອງເຮັດມື້ນີ້ໃຫ້ດີທີ່ສຸດ. ສະນັ້ນ ຕັ້ງແຕ່ມື້ນີ້ໄປ ເຮົາຈະຕ້ອງພະຍາຍາມມາຂົ່ມໃຈຕົວເອງ ບໍ່ໃຫ້ໂກດ, ເຖິງໂກດເກີດຂຶ້ນແລ້ວກໍຈະໃຫ້ມັນເຊົາໄວໆ. ຢ່າໃຫ້ໃຈເຮົາໄປອິດສາລິດສະຫຍາໃຜ. ເຫັນໝູ່ໄດ້ດີມີສຸກ ຢ່າອິດສາລິດສະຫຍາໃຜ. ໃຫ້ຂົ່ມໃຈເຮົາໃຫ້ບໍ່ອິດສາລິດສະຫຍາໃຜ, ໃຫ້ຍິນດີນຳໝູ່. ແລະຄວາມຂີ້ຖີ່ມັນເກີດຂຶ້ນໃນໃຈ ກໍຕ້ອງຂົ່ມມັນ, ພະຍາຍາມສະຫຼະແບ່ງປັນ. ໃຫ້ເຮັດໄດ້. ສິ່ງທີ່ດີທີ່ງາມນີ້ມັນຕ້ອງໄດ້ຝຶກໄດ້ຝົນ. ໄອ້ຄວາມບໍ່ດີນີ້ບໍ່ຝຶກຍາກ, ເຮັດໄດ້ຕະຫຼອດແມ່ນບໍ່? ຄວາມດີຄວາມງາມມັນຕ້ອງຝຶກແລ້ວຝຶກອີກ, ຝຶກແລ້ວຝຶກອີກເນາະ. ນາງມາລິກາໄດ້ຍິນພະພຸດທະເຈົ້າເວົ້າແບບນີ້ ກໍເລີຍເວົ້າກັບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ໃນອະດີດນີ້ ຂ້ານ້ອຍເປັນຄົນມັກໂກດ, ມັກແຄ້ນເຄືອງ, ມັກພະຍາບາດ, ມັກຮ້າຍ. ຂ້ານ້ອຍເກີດມາໃນພົບຊາດປັດຈຸບັນນີ້, ຂ້ານ້ອຍຈຶ່ງເປັນຄົນຂີ້ຮ້າຍທ້າຍເປ, ຜິວພັນວັນນະບໍ່ຜ່ອງໃສ, ບໍ່ງົດງາມ, ບໍ່ໜ້າເບິ່ງ, ບໍ່ໜ້າຊົມ. ຂະໜາດລາວເປັນມະເຫສີຂອງພະລາຊາເດ້, ກໍບໍ່ໄດ້ຂີ້ຮ້າຍປານໃດດອກແມ່ນບໍ່? ແຕ່ລາວກໍຍັງບອກວ່າ ຍ້ອນຂ້ານ້ອຍມັກໂກດເນາະໃນອະດີດ, ຂ້ານ້ອຍເລີຍບໍ່ງາມທໍ່ຄົນອື່ນ. ຂ້າແຕ່ພະອົງຜູ້ຈະເລີນ, ແຕ່ວ່າໃນພົບອື່ນ, ໃນພົບກ່ອນນີ້ນະ, ຂ້ານ້ອຍຄົງຈະເປັນຜູ້ຍິນດີໃນການໃຫ້ທານ, ໃນການແບ່ງປັນ. ຂ້ານ້ອຍຄົງຈະບໍ່ອິດສາລິດສະຫຍາໃຜ, ບໍ່ກຳຈັດຕັດຮອນລາບສັກກາລະຄຳສັນລະເສີນການກາບໄຫວ້ບູຊາຂອງໃຜ. ຂ້ານ້ອຍໃນພົບຊາດປັດຈຸບັນນີ້, ຂ້ານ້ອຍຈຶ່ງເປັນຄົນມັ່ງຄັ່ງລ່ຳລວຍ, ມີຊັບສົມບັດຫຼາຍ, ເປັນຜູ້ມີຍົດຖາບັນດາສັກສູງສົ່ງ. ຂ້າແຕ່ພະອົງຜູ້ຈະເລີນ, ບັນດານາງກະສັດທັງຫຼາຍກໍຕາມໃນເມືອງນີ້, ບັນດານາງພາມກໍຕາມ, ບັນດານາງຄະບະດີ, ຄະປັດຕະນີຜູ້ເປັນພັນລະຍາຂອງເສດຖີທັງຫຼາຍກໍຕາມ, ຂ້ານ້ອຍເປັນຈອມເປັນເລີດກວ່າໝູ່ໃນບັນດາຍິງເຫຼົ່ານັ້ນ, ຍ້ອນຂ້ານ້ອຍບໍ່ອິດສາລິດສະຫຍາໃຜ. ຂ້າແຕ່ພະອົງຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ, ຂ້ານ້ອຍ ພາສິດຂອງພະອົງແຈ່ມແຈ້ງຫຼາຍ. ພະອົງຊົງສະແດງທຳໂດຍປະການຕ່າງໆ ເໝືອນກັບຄົນຜູ້ຫງາຍຂອງທີ່ຂວ້ຳໄວ້, ເປີດຂອງທີ່ຖືກປິດໄວ້ ແລະ ເໝືອນກັບບຸກຄົນທີ່ຊີ້ທາງໃຫ້ຄົນອື່ນໄດ້ເດີນທາງໄປຖືກຕ້ອງ, ເໝືອນກັບບຸກຄົນຜູ້ໄຕ້ແສງສະຫວ່າງໃນທີ່ມືດ ດ້ວຍຫວັງວ່າຄົນຕາດີຈະເຫັນຮູບໄດ້. ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ຂໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ. ຂໍພະອົງຈົ່ງຊົງຈຳໄວ້ວ່າ ຂ້າພະບາດນີ້ເປັນອຸບາສິກາ ຜູ້ເຖິງພະລັດຕະນະໄຕ ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ. ນາງມາລິກາໄດ້ຟັງຄຳນີ້ແລ້ວກະປະພຶດຕົນເປັນຄົນທີ່ດີບາດນີ້. ພວກເຮົາເດ້ ໄດ້ຟັງແລ້ວເນາະ ວ່າຫາກມັກໂກດຈະຂີ້ຮ້າຍ, ມັກອິດສາລິດສະຫຍາລາບສັກກາລະ ການສັນລະເສີນກາບໄຫວ້ບູຊາຂອງຜູ້ອື່ນ ຈະບໍ່ມີຍົດຖາບັນດາສັກ, ບໍ່ມັກໃຫ້ທານແບ່ງປັນຈະທຸກຍາກປາກໝອງ. ຫາກເຮົາຮູ້ເຫດຂອງຄວາມທຸກແລ້ວ, ພະພຸດທະເຈົ້າເວົ້າໄວ້ແບບໃດ? ສັດເຈ ພະຍາທະທຸກຂັດສະ ແມ່ນບໍ່? ສັດເຈໂວ ທຸກຂະມັບປິຍັງ. ຫາກເຈົ້າຢ້ານກົວຕໍ່ຄວາມທຸກ, ຄວາມທຸກບໍ່ເປັນທີ່ພໍໃຈຂອງພວກເຈົ້າ. ມາກັດຖະປາປະກັງກຳມັງ ກະລິດສະຖະກະໂຣທະວາ. ພວກເຈົ້າກໍຢ່າເຮັດຄວາມຊົ່ວເຫຼົ່ານີ້ ທັງໃນທີ່ລັບ ແລະ ໃນທີ່ແຈ້ງ. ຄັນເຈົ້າບໍ່ຢາກໄດ້ທຸກ, ບໍ່ຕ້ອງການທຸກ, ກຽດຊັງທຸກ, ພວກເຈົ້າກໍຢ່າເຮັດຄວາມຊົ່ວເຫຼົ່ານີ້ທັງໃນທີ່ລັບ ແລະ ໃນທີ່ແຈ້ງ. ຢ່າມັກໂກດ, ຢູ່ໃສກໍຢ່າໂກດ. ຢ່າຂີ້ຖີ່, ຢູ່ໃສກໍຢ່າຂີ້ຖີ່. ຢ່າມັກອິດສາລິດສະຫຍາໝູ່, ຢູ່ທີ່ລັບທີ່ແຈ້ງກໍຢ່າອິດສາລິດສະຫຍາໝູ່. ສັດເຈຈະປາປະກັງກຳມັງ ກະລິດສະຖະກະໂຣທະວາ. ຖ້າຫາກວ່າພວກເຈົ້ານີ້ນະ ເຮັດຄວາມຊົ່ວຢູ່ ຫຼື ຈະເຮັດຄວາມຊົ່ວຕໍ່ໄປໃນພາຍໜ້າ ທັງໃນທີ່ລັບ ແລະ ໃນທີ່ແຈ້ງຢູ່ແບບນີ້, ນະໂວ ທຸກຂາ ມຸດຕະຍະຕິ ອຸເປດຈາປິ ປະລາຍະຕັງ. ເຖິງແມ່ນເຈົ້າຈະເຫາະໜີໄປໃນອາກາດໄດ້, ບໍ່ພົ້ນດອກຈາກຄວາມທຸກຫັ້ນນະ, ເພິ່ນວ່າ ບໍ່ພົ້ນເນາະ. ຄັນຊັ້ນເດີ ມື້ນີ້ກໍມີທຳມະໜ້ອຍໜຶ່ງມາຝາກມາຕ້ອນ ໄທບ້ານໂພນໄຊເໜືອ ເມືອງຫີນບູນເນາະ ແຂວງຄຳມ່ວນ. ກໍບໍ່ມີຫຍັງໄດ້ມາຝາກມາຕ້ອນ, ມີແຕ່ທຳມະ. ຫາກພວກເຮົາຕ້ອງການຄວາມສຸກ ກໍຢ່າເຮັດຄວາມຊົ່ວ. ຄັນເຮັດຄວາມຊົ່ວໄວ້ແລ້ວ ໜີໄປໃສບໍ່ພົ້ນເນາະ. ຄັນຊັ້ນກໍໃຫ້ຄ່ອຍໆລົດລະເລີກຄວາມຊົ່ວ, ສະມາທານປະພຶດຕັ້ງໝັ້ນຢູ່ໃນຄວາມດີ. ຄັນຄວາມດີມັນ ໄດ້ໂອກາດສົ່ງຜົນ ພວກເຮົາກໍຈະມີແຕ່ຄວາມສຸກຄວາມຈະເລີນ ນັ້ນແຫຼະເນາະ. ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍ ກໍຂໍອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນ ທີ່ໄດ້ນ້ອມນຳພັດຕາຫານຫວ່ານຂ້າວມາຖວາຍແກ່ຄະນະພະເຈົ້າພະສົງ ກໍຊື່ວ່າພວກເຮົາໄດ້ໃຫ້ທານຕາມການອັນສົມຄວນ. ບຸກຄົນໃດໄດ້ໃຫ້ທານຕາມການ ພະພຸດທະເຈົ້າບອກວ່າ ເຂົາຕ້ອງການສິ່ງໃດໆຈາກຜູ້ໃດກໍຕາມ ເຂົາຈະໄດ້ສິ່ງນັ້ນຕາມການອັນສົມຄວນຄືກັນ. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດດ້ວຍເທີ້ນ.